ໃນວັນທີ 15 ຕຸລາ 2025 ຫ້ອງການຄະນະກຳມະການຮ່ວມມືລາວ-ຈີນ ກະຊວງການເງິນ ຮ່ວມກັບວິທະຍາໄລອາຊີວະສຶກສາການຄ້າຕ່າງປະເທດ ແລະ ພາສາຕ່າງປະເທດ ແຂວງຫູໜານ ສປ ຈີນ ໄດ້ເປີດຝຶກອົບຮົມການນຳໃຊ້ສຳຫຼວດ ແລະ ວັດແທກໃນໄລຍະໄກ ຜ່ານລະບົບດາວທຽມລະຫວ່າງລາວ-ຈີນ ປະຈຳປີ 2025 ໂດຍໄດ້ຮັບການສະໜັບສະໜູນຈາກກະຊວງການຄ້າ ສປ ຈີນ ໃຫ້ກຽດເຂົ້າຮ່ວມເປີດຝຶກອົບຮົມໂດຍທ່ານ ຄຳແພງ ລັດມະນີ ຮອງຫົວໜ້າຫ້ອງການຄະນະກຳມະການຮ່ວມມືລາວ-ຈີນ, ທ່ານນາງ ເຢຫົງ ຫົວໜ້າຄະນະໂຄສະນາວິທະຍາໄລອາຊີວະສຶກສາການຄ້າຕ່າງປະເທດແຂວງຫູໜານ ສປ ຈີນ ແລະ ທ່ານ ໄຫ ຊວນ ຕາງໜ້າທີ່ປຶກສາເສດຖະກິດການຄ້າ ສະຖານທູດຈີນປະຈຳລາວ. ມີພາກສ່ວນກ່ຽວຂ້ອງ ແລະ ບັນດານັກສຳມະນາກອນທີ່ມາຈາກກົມແຜນທີ່, ຫ້ອງວ່າການສຳນັກງານນາຍົກລັດຖະມົນຕີ, ຂະແໜງກະສິກຳ ແລະ ສິ່ງແວດລ້ອມ ທັງສູນກາງ ແລະ ບັນດາແຂວງໃນຂອບເຂດທົ່ວປະເທດເຂົ້າຮ່ວມ. ໂອກາດດັ່ງກ່າວ, ທ່ານ ຄຳແພງ ລັດມະນີ ຮອງຫົວໜ້າຫ້ອງການຄະນະກຳມະການຮ່ວມມືລາວ-ຈີນ ໃຫ້ຮູ້ວ່າ ສອງຊາດລາວ-ຈີນ ເປັນປະເທດບ້ານໃກ້ເຮືອນຄຽງທີ່ດີ, ປະຊາຊົນສອງຊາດມີມູນເຊື້ອຮັກແພງມາແຕ່ດົນນານ. ພາຍໃຕ້ການຊີ້ນຳຂອງສອງພັກ, ສອງລັດ, ການຮ່ວມມືດ້ານການພັດທະນາຊັບພະຍາກອນມະນຸດ ເປັນສ່ວນໜຶ່ງທີ່ສຳຄັນຂອງການຮ່ວມມືສອງຝ່າຍ, ໂດຍການປະສານງານກັນຢ່າງໃກ້ຊິດ ລະຫວ່າງຄະນະກຳມະການຮ່ວມມືລາວ-ຈີນ ແລະ ກະຊວງການຄ້າ ສປ ຈີນ. ທັງສອງຝ່າຍໄດ້ຮ່ວມມືກັນດ້ານການພັດທະນາຊັບພະຍາກອນມະນຸດ ໂດຍຜ່ານຊຸດສຳມະນາ ແລະ ຝຶກອົບຮົມແບບສອງຝ່າຍ ແລະ ຫຼາຍຝ່າຍໃນຫົວຂໍ້ຕ່າງໆ. ການຝຶກອົບຮົມໃນຄັ້ງນີ້ແມ່ນເປັນຫົວຂໍ້ໜຶ່ງທີ່ສຳຄັນ. ໃນປັດຈຸບັນ, ວຽກງານດ້ານການສຳຫຼວດ ແລະ ວັດແທກດ້ວຍລະບົບທາງໄກ ມີຄວາມສຳຄັນຫຼາຍທາງດ້ານພັດທະນາພື້ນຖານໂຄງລ່າງ, ເຊິ່ງພະນັກງານວິຊາການທີ່ກ່ຽວຂ້ອງຂອງລາວ ຕ້ອງໄດ້ສ້າງຄວາມເຂົ້າໃຈ ແລະ ມີຄວາມຮູ້ພື້ນຖານກ່ຽວກັບການສຳຫຼວດ ແລະ ວັດແທກດ້ວຍລະບົບສັນຍານທາງໄກທີ່ຜ່ານດາວທຽມ, ພ້ອມທັງນຳເອົາໂອກາດນີ້ປຶກສາຫາລືແລກປ່ຽນຄຳຄິດຄຳເຫັນລະຫວ່າງນັກສຳມະນາກອນລາວກັບຊ່ຽວຊານຄູອາຈານທີ່ມີຄວາມຮູ້ຄວາມຊຳນານງານ ແລະ ປະສົບການຈາກ ສປ ຈີນ. ເຊິ່ງ ສປ ຈີນ ມີຄວາມຮູ້ຄວາມສາມາດທາງດ້ານການນຳໃຊ້ສຳຫຼວດ ແລະ ວັດແທກໃນໄລຍະໄກທີ່ຢູ່ໃນອັນດັບຕົ້ນໆຂອງໂລກ. ຊຸດຝຶກອົບຮົມດັ່ງກ່າວໄດ້ຈັດຂຶ້ນເປັນເວລາ 20 ວັນ, ເລີ່ມຈາກວັນທີ 15 ຕຸລາ 2025 ຫາວັນທີ 3 ພະຈິກ 2025 ໂດຍໄດ້ເຊື້ອເຊີນຜູ້ຊ່ຽວຊານ ແລະ ນັກວິທະຍາກອນທີ່ມີຄວາມສາມາດຈາກ ສປ ຈີນ ຜັດປ່ຽນກັນມາບັນຍາຍ ເພື່ອໃຫ້ຄວາມຮູ້ທີ່ກ່ຽວຂ້ອງໃນດ້ານນີ້ໃຫ້ແກ່ນັກສຳມະນາກອນລາວ. ສຳລັບໃນປີ 2025 ສອງຝ່າຍກໍໄດ້ມີການຮ່ວມມືກັນດ້ວຍຫຼາຍຮູບແບບ ແລະ ຫຼາຍຮູບການ. ນັບແຕ່ເດືອນມັງກອນຫາເດືອນກັນຍາຂອງປີ 2025 ນັກສຳມະນາກອນລາວໄດ້ເຂົ້າຮ່ວມສຳມະນາ ແລະ ຝຶກອົບຮົມຢູ່ຈີນ ລວມມີຫຼາຍກວ່າ 1500 ເທື່ອຄົນ ໃນຈຳນວນ 126 ຫົວຂໍ້ສຳມະນາ ແລະ ຝຶກອົບຮົມ, ເປັນການສ້າງໂອກາດສຳຄັນໃຫ້ພະນັກງານບຸກຄະລາກອນລາວໄດ້ຮຽນຮູ້ ແລະ ແລກປ່ຽນປະສົບການກັບຊ່ຽວຊານຈີນ ເພື່ອສ້າງຄວາມຮູ້ຄວາມສາມາດດ້ານວິຊາສະເພາະໃຫ້ແກ່ບຸກຄະລາກອນລາວ.